ຄຳເຮຍເບີບເພິ່ນກໍນິຍົມເດ້ ຂ້ອຍກໍເຄີຍຊື້ເລື້ອຍໆຢູ່ຕອນຢູ່ເຊໂນ ຊື້ຝາກຜູ້ສາວກໍ ສະໄໝນັ້ນເປັນທະຫານໄດ້ເງິນເດືອນຫຼາຍ ຊື້ຝາກຜູ້ສາວຄຳເປັນບາດ ຊື້ຝາກຜູ້ສາວນີ້ ເອີ ໂອ້ ໃຫ້ສົມຄວາມຫວັງໃນຄວາມຊອບ ໂດຍ ມັກໂຕນີ້ໃຫ້ສົມຄວາມຫວັງ ໃຫ້ມັນຄົນເບິ່ງຄົນຫຍັງຫຼາຍໆ ໂດຍ ອັນນີ້ ເນາະ ໄປ ກໍບໍ່ວ່າກັນ. ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກະ ພໍ່ແມ່ພີ່ນ້ອງຄືຊິຈຳໄດ້ດີເນາະ ສວນໄມ້ບິກນີ້ ກະຢູ່ບ້ານຫ້ວຍເຍີງ ພີ່ນ້ອງເອີຍ ບ້ານສາວຄຳ ບ້ານນ້ອງບົງ ບ້ານນ້ອງນາງເພິ່ນ ພີ່ນ້ອງເອີຍ ແລ້ວກະບ້ານພໍ່ຕູ້ເມຍເລັກເນາະ ພີ່ນ້ອງເອີຍ. ມື້ນີ້ວ່າໄລ່ມາຫາທາງພໍ່ຕູ້ນ້ອຍເພິ່ນກ່ອນ ພີ່ນ້ອງເອີຍ ທີ່ວ່າເພິ່ນໄດ້ເມຍນ້ອຍນັ້ນແຫຼະເນາະ ພີ່ນ້ອງ. ຈັກເພິ່ນເຮັດຫຍັງ ອັນແຊວໆຢູ່ພຸ້ນ ຈຸດຈີ່ໃຫຍ່ສາມສີ່ຄັນພຸ້ນ ພີ່ນ້ອງເອີຍ ມາດຸດສວນພໍ່ຕູ້ນ້ອຍບໍ່ເນາະ ຫຼືຈັ່ງໃດ ພີ່ນ້ອງເອີຍ. ໂອ້ ແດດ ພີ່ນ້ອງເອີຍ ເຫື່ອໄຫຼພາກໆເລີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ເຂົ້າມາຫາຕູ້ນ້ອຍກ່ອນ ພີ່ນ້ອງເອີຍ. ມື້ວານນີ້ເຂົ້າມາຢູ່ ກໍບໍ່ໄດ້ຖ່າຍຊ້ຳ ພີ່ນ້ອງເອີຍ ພໍດີຝົນຕົກ ຕົກຟ້າລົງ ພີ່ນ້ອງເອີຍ ກໍບໍ່ໄດ້ມາຫາທາງພໍ່ຕູ້ນ້ອຍເພິ່ນ ແລ້ວກໍທາງສາວຄຳເພິ່ນ ບ່າວໄລກໍບໍ່ໄດ້ຖ່າຍ ບໍ່ໄດ້ອັບເດດໃຫ້ເບິ່ງຊ້ຳ ພີ່ນ້ອງເອີຍ ເພາະວ່າຝົນມັນຕົກ ພີ່ນ້ອງເອີຍ. ການເດີນທາງອອກມື້ວານນີ້ກໍເກືອບບໍ່ລອດ ພີ່ນ້ອງເອີຍ. ອໍ ທາງມື່ນຂະໜາດເລີຍມື້ວານນີ້ ເກືອບໄປບໍ່ຮອດໃສເລີຍ ມັນບໍ່ໄດ້ ພີ່ນ້ອງເອີຍ. ອ່ະ ຮອດເຮືອນຊານພໍ່ຕູ້ນ້ອຍເພິ່ນແລ້ວ ພີ່ນ້ອງເອີຍ. ອໍ ໂທ້ ຫຼິ້ນຕິກຕັອກບໍ່ຕູ້? ເອີ ໂອ້ ເບິ່ງສະພາບການບ້ານເມືອງຕິກຕັອກ. ໂດຍ ເອົາ ສຳບາຍດີເດີຕູ້ເດີ. ໂດຍ ໂດຍ ຄືເກົ່າ ຄືເກົ່າເນາະ. ໃຜເພິ່ນມາເຮັດຫຍັງຫັ້ນນະ? ສວນ ສວນເຈົ້າບໍ່ຕູ້? ບໍ່ແລ້ວ ຂອງເພິ່ນເດ້ ຂອງເພິ່ນບໍ່? ຂອງເພິ່ນຜູ້ມີເງິນພຸ້ນແຫຼະ. ເອີ ບໍ່ແມ່ນ. ໂອ້ຍ ກໍຕູ້ໄດ້ຊ່ຳນັ້ນ ປະໂທ ພີ່ນ້ອງ ຊິໄປຢູ່ຫຍັງເຮືອນແບບນີ້. ເອີ ບໍ່ ໝາຍທີ່ວ່າເພິ່ນມາຫຼຸດໃຫ້ນີ້ເປັນ ມາຫຼຸດໃຫ້ເຈົ້າບໍ່ຕູ້? ໂອ້ຍ ຈາກນີ້ເຂົາ ຂອງເຂົາ ເຂົາຈ້າງເງິນ. ອໍ 10 ປາຍລ້ານ 20 ປາຍລ້ານ. 10 ປາຍລ້ານບໍ່ນີ້ນະ? 10 ປາຍລ້ານ. ໂອ້ ພີ່ນ້ອງເອີຍ ສີ່ຄັນເລີຍເນາະ. ອໍ ໂທ້ ພີ່ນ້ອງ ຈ້າງປັບນາ. ໂອ້ ເພິ່ນເຮັດໄຮ່ນາບໍ່ນີ້ນະ? ເອີ ເຂົາຄວ້າອອກອີກ. ອໍ ເປັນໄຮ່ນາ. ບັດຍາມນ້ຳມານະ ມັນບໍ່ເອົາໄປເບິດເລີຍບໍ່ເຂົ້ານີ້ຕູ້? ເພາະວ່າມັນເປັນສາຍຮ່ອງເລີຍໄດ໋ນີ້ເນາະ. ຮະ ເຂົາກໍມີວິທີເຮັດຮ່ອງທັງອື່ນລະວ່າ ເຮັດບ່ອນນ້ຳຫຼີກ ເຮັດໃຫ້ນ້ຳໄປເນາະ. ເອີ ເຮັດໃຫ້ນ້ຳ ຄອງນ້ຳໄປ. ໂອ້ ພີ່ນ້ອງເອີຍ ຢູ່ໄກເຕີບເດີພີ່ນ້ອງເອີຍ ເພາະວ່າບ່າວໄລຊູມເຂົ້າມາຊື່ໆ ພີ່ນ້ອງເອີຍ. ນີ້ແຫຼະ ທາງນີ້ແຫຼະ ມື້ຄືນນີ້ ป๊າດ ໂຕເອີຍ ໄປວິດບໍ່? ໂອ້ ຄັນແມ່ນຢູ່ອີກຈັກໜ້ອຍນະ ບໍ່ໄດ້ຍິນທີ່ວ່າບ່າວໂຕນເພິ່ນວ່າໄປຖ່າຍຢູ່ໝ່ອງນີ້ນະ ພັດຖ່າຍຢູ່ຫັ້ນຈົນຝົນຕົກບັກແຮງໆໜຶ່ງ ມັນໄຫຼແຖວນະ ป๊າດ ເກືອບຕົກ. ຄັນຍາມຝົນຕົກ ຖ້າອາບນ້ຳເຮົາໄປແລ້ວພໍໄດ້. ໂດຍ ຄັນໃຫ້ຝົນເຊົາແລ້ວບໍ່ໄດ້ໄດ໋. ເກືອບຕົກຄອງໂຕເອີຍ ມື້ຄືນນີ້ນະ. ຈັກກໍຍັງໄດ້ຈູງ. ໂດຍ ໂອ້ ພີ່ນ້ອງ ເພິ່ນມາຫຼຸດນາເນາະ ຄິດວ່າຂອງພໍ່ຕູ້. ຮະ? ບໍ່ແມ່ນເນາະ. ບໍ່ ເອີ ພໍ່ຕູ້ ຂອງຕູ້ບໍ່ມີຫຍັງ ຫຼຸດສວນປູກມັນແລ້ວວ່າ. ນີ້ ເອີ ສວນນີ້ກໍສວນແມ່ເຖົ້າ ແມ່ເມຍ ພໍ່ເມຍນີ້. ອໍ ຢູ່ນຳເຂົາກິນນຳເຂົາ ບໍ່ໄດ້ມີຫຍັງນີ້. ໂດຍ ນີ້ໄດ້ແຕ່ເຮືອນຫຼັງນ້ອຍໆນີ້ແລ້ວ. ໂດຍ ພໍໄດ້ ສາວຊຽງຂວາງທັງງາມທັງເກັ່ງເນາະ. ເອີ ຮ້ອນໆໆໆ ຮ້ອນ. ເຂົ້າມາວ່າຊິມາຫາພໍ່ຕູ້ ວານນີ້ຝົນຕົກກ່ອນ. ໂດຍ ຕຳນ້ຳກ່ອນແມ່. ໂດຍ. ໂອ້ ພີ່ນ້ອງເອີຍ ຈຸດຈີໃຫຍ່ສີ່ຄັນ ພີ່ນ້ອງເອີຍ. ດຸດເຮັດໄຮ່ນາ ພີ່ນ້ອງ. ໂອ້ຍ ຮ້ອນອີ່ຫຼີບັດນີ້. ຮ້ອນບໍ່ຕຸ? ເຂົາບໍ່ດຸດ ດຸດບ່ອນເຂົາຈະອາບນ້ຳອີກ. ເອົາ ເພິ່ນຖົມເລີຍບໍ່ ໝ່ອງຈະອາບນ້ຳນະ? ເອີ ກໍຖົມເລີຍແຫຼະ ຮ່ອງຫັ້ນແຫຼະ. ມັນກໍບໍ່ໄດ້ ມັນຈັ່ງໄຫຼມາ. ກໍບໍ່ໄດ້ອາບນ້ຳ ອາບບ່ອນມາພຸ້ນ. ສ້າງລິ້ນເຮົາກິນພຸ້ນ. ໂດຍ ໄປອາບໝ່ອງນັ້ນພຸ້ນແຫຼະບັດນີ້ຕິ? ອາບນ້ຳໝູ່ພຸ້ນແຫຼະ. ໂອ້ ໂດ ນີ້ ຂ້ອຍນີ້ ນັ່ງນີ້ແຫຼະ ນັ່ງໂລດເຈົ້າ. ໂອ້ຍ ເມື່ອຍ ມັນໄປທາງໃດບຸນປີນີ້? ບໍ່ໄດ້ໄປຫຼິ້ນໃສບໍ່ສົງການ? ເຊກໍບໍ່ໄດ້ລົງ ເຊກໍບໍ່ໄດ້ລົງ ບ່ອນສັ່ງສະແປ້ງມາກໍບໍ່ໄດ້ໄປນຳ. ມີແຕ່ເມຍ ມີແຕ່ເມຍໄປ ເມຍໄປບໍ່ຢຸດບໍ່ຢັ້ງ. ຜົວກັບເມຍບໍ່ໄດ້ໄປນຳກັນບໍ່ຊະ? ບໍ່ໄດ້ ບໍ່ໄປ ຂີ້ຄ້ານນະ ໃຫ້ມັນໄປ ຂີ້ຄ້ານເນາະ. ຄັນຈະໄປກໍໄປນຳນະ. ອັນນີ້ບໍ່ມີເງິນມີຄຳໄປອ້າປາກຕາເຂືອກເບິ່ງໝູ່ກິນ ຢ່າໄດ້. ໂດຍ ລູກຜູ້ຊາຍ. ເອົາໃຫ້ເມຍໄປລະພໍເນາະ. ເມຍໄປ ໃຊ້ສະເມຍໄປໃສມື້ນີ້? ນີ້ຢູ່ເຮືອນນີ້ ຢູ່ເຮືອນນີ້. ສຽງຫຍັງສະອອມໆຢູ່ເທິງນີ້? ອັນນ່າ ນ້ອງເມຍມັນຫຼິ້ນໂທລະສັບ. ນ້ອງເມຍ. ເອົ້າ ມີນ້ອງເມຍອີກບໍ່? ມີແຫຼະ ນ້ອງມັນກໍມີລະເມຍຂ້ອຍ. ນ້ອງມັນນະ ເປັນຜູ້ຍິງຫຼືຜູ້ຊາຍ? ຜູ້ຊາຍ ຜູ້ຊາຍ. ໃນເຮືອນເຂົາມີແຕ່ແມ່ຍິງສອງຄົນ. ເອີ ໂດຍ ຜູ້ທຳອິດລະແມ່ຍິງ ຜູ້ທີສອງລະອ້າຍມັນ ຜູ້ທີສາມອ້າຍມັນ ຜູ້ທີສີ່ເປັນມັນ ຜູ້ທີຫ້ານ້ອງມັນ ຜູ້ທີຫົກນ້ອງມັນ. ໂດຍ ຜູ້ຊາຍໝົດ. ອາຕູ້ ຊື້ນົມກັບຂະໜົມມາຝາກເດີ. ອ້າວ ກໍບໍ່ມີ ໂດຍ ອ້າວ ກໍບໍ່ ໂດຍ ອັນນ້ຳຂັງໄວ້ໃນນີ້ບໍ່ແມ່ນຫຍັງໃດ ຝົນຕົກມື້ວານນີ້ ອັນນີ້ນະ. ນີ້ໆ ມັນອອກບໍ່ເປັນຫຍັງດອກ ມັນຄາຖົງຢາງຢູ່. ເຈົ້າວ່າຊິມາວານນີ້ເພິ່ນບອກ. ແມ່ນ ທີ່ວ່າມາເອີ້ນບ່າວຕູນເພິ່ນເມືອມື້ວານນີ້ເດ້. ເຈາະກົ້ນມັນເນາະ ເປັນຫຍັງຕຸ? ບໍ່ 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 ເອົາໄວ້ໃຊ້ງານບໍ່? ໄວ້ໃຊ້ງານຖົງນີ້ແຫຼະ. ໂດຍ ມີປະໂຫຍດ ມີປະໂຫຍດຢູ່ເນາະ ໄປຊື້ ໄປຫາຜັກຫາຫຍ້າຫານີ້ອັນນັ້ນ. ໂດຍ ບໍ່ໄດ້ໃຊ້. ມື້ເຊົ້ານີ້ຄືວ່າເຫັນຫຍອກສາວຢູ່ບໍ່? ເຈົ້າ ອ້າວ ເຈົ້າມາແລ້ວ ມາແລ້ວ. ເຈົ້າຢູ່ໃສ? ເອີ ຢູ່ ສົງໄສຢູ່ເຮືອນແມ່ຮ້າງຕາມເບິ່ງ ຢູ່ເຮືອນສາວຄຳເພິ່ນແຫຼະ. ເອົາຫຍັງມາສາວຄຳແດ່? ບໍ່ໄດ້ມີຫຍັງ ມາຫາເພິ່ນຊື່ ໆ. ແມ່ນບໍ່? ມາຫາຊື່ໆ. ໂດຍ ຂ້ອຍຢ້ານບໍ່ແມ່ນນະ ມາຫາຊື່ໆ. ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະ ມາຖ່າຍງານ. ເຫັນຫຍອກ ຮ້ອງເພງຫຍອກສາວຢູ່. ເນາະ ຂ້ອຍຄົນມັກຫຍອກ. ໂດຍ ໄດ້ບໍ່ຕຸ? ຄືຊິໄດ້ຢູ່ເວີຍ ປັນຍາອ່ອນອີ່ຫຼີກູນີ້ນະ. ຖືກບໍ່? ຖືກລະ ຖືກລະ ຖືກຈັງຫວະບໍ່? ຈັກວ່າປິ່ນຫົວລົງ ປິ່ນຫົວຂຶ້ນ ໄດ້ຢູ່. ປິ່ນທາງໃດກໍໄດ້ເນາະ ປິ່ນທາງໃດ ມັນເຂົ້າໝົດສຽງຫັ້ນນະ. ໂດຍ ໄດ້ເບິດ. ຫຍອກເດ້ ຂ້ອຍຄົນມັກຫຍອກ. ໂດຍ ເຂົາເດັກນ້ອຍຜູ້ສາວຜູ້ຍິງກໍນິຍົມຊົມຊອບ. ໂດຍ ສະເພາະຜູ້ສາວຈັ່ງມັກເນາະ. ອັນນັ້ນແຫຼະ ຈັ່ງວ່າເຂົາເວົ້າແຊວໆວ່າ ໂອ້ ເຈົ້ານັ້ນແບບນີ້ເນາະ ເຈົ້າຈັ່ງໄດ້ເມຍນ້ອຍເມຍຫຍັງ. ໂດຍ ອ້າວ ກໍບໍ່ກ່ຽວແລ້ວຂ້ອຍວ່າ. ກ່ຽວໄອ້ຕູ້ ມັກຫຍອກເນາະ ຫຍອກ ຫຍອກກໍຫຍອກ ບໍ່ ແມ່ນ ຫຍອກ ບາງຄົນຫຍອກກໍຖືກຮ້າຍຖືກດ່າຊ່ຳໃດຕູ້ເອີຍ. ໂອ້ ຂ້ອຍກໍເບິ່ງຈັງຫວະ ນັ້ນແຫຼະ ຈັງຫວະນະ ກໍຄື ຄັນຫຍອກເຂົາບໍ່ ເຂົາຕອບເຮົາແບບໃດແບບໃດ ເຮົາຈຶ່ງຫຍອກຕໍ່ ເຂົາຕອບແນວຂັດໆຫູໜ້ອຍໜຶ່ງ ເຮົາກໍບໍ່ຈອກຕໍ່ໄປອີກ ເຮົາກໍເຊົາ ເຮົາກໍມີຈັງຫວະ ລູກຜູ້ຊາຍມັນກໍຮູ້ຄວາມແລ້ວເວີຍ. ນັ້ນນະ ເຈົ້າໄປເປັນຕອບຫັ້ນນະ. ໂອ້ ຂ້ອຍກໍບໍ່ ຂ້ອຍ ເຂົາບໍ່ຕອບຮ້າຍຈັກເທື່ອ ຂ້ອຍຫຍອກໃຜກໍໄດ້. ໂດຍ ຫຍອກໃຜ ເຂົາກ່ອນອີກຫຍອກຂ້ອຍຫັ້ນ. ໂດຍ ແມ່ນວ່າຂ້ອຍ ເຈົ້າເຄີຍຫຍອກເດ້ ໃນບ້ານໃນຫຍັງ ເພິ່ນເຫັນນະ ເພິ່ນກະ ສອງຄົນນີ້ບໍ່ມາ ສອງຄົນນີ້ບໍ່? ມາສີ່ຄົນ. ສີ່ຄົນ ລົດຄັນໜຶ່ງບໍ່? ລົດສອງ ລົດສອງຄັນ. ຄັນໜຶ່ງສອງຄົນ ຄັນໜຶ່ງໄປຜູ້ດຽວ ຄັນໜຶ່ງໄປສາມຄົນ. ໂອ້ ເພາະວ່າທາງລຸງເຮີມເພິ່ນຂຶ້ນມາກ່ອນມື້ ລຸງເຮີມຕຸ້ຍໆຫັ້ນບໍ່? ແມ່ນ ກໍມາອີກ ມາ. ໂອ້ ເພິ່ນຕົ້ມອຶ່ງຢູ່ ຜູ້ໄປກິນນຳກັນເດີ. ຢູ່ໃສດຽວນີ້? ເດ້ ຢູ່ເຮືອນສາວຄຳເພິ່ນຫະ. ເຊັດ ໂອ້ ຢາກເດ້ອຶ່ງ. ເອົາໄປກິນນຳກັນເດີຕູ້ເດີ. ຂ້ອຍຢາກຢູ່ ຄິດວ່າອຶ່ງບໍ່ມີນີ້ ບໍ່ມີເງິນ ຢາກອອກ ຢາກຍ່າງອອກຕະຫຼາດ. ລຸງເຮີມເພິ່ນຊື້ມາຕົ້ມຢູ່ຫະ. ອ້ຍ ຈັກໜ້ອຍຊິເລາະລົງໄປຫັ້ນແຫຼະ. ໂດຍ ເລາະໄປເດີ ຈັກໜ້ອຍເດີ ໄປກິນນຳກັນເດີຕູ້ເດີ. ໝູຄວັກໆໆ ເອົາກິນໃສ່ສັກໂຕໜຶ່ງ ສອງໂຕ. ຍ່າງໄປກໍໃຫ້ເຫັນນະວ່າຊິເອີ້ນດອກ. ພໍໄດ້ເປັນບຸນປາກນະ. ຢາກຢູ່ອຶ່ງນີ້ ບໍ່ມີອຶ່ງໃດ. ບໍ່ມີບໍ່ແຖວນີ້? ບໍ່ ບໍ່ ບໍ່. ຂຽດຫຍັງກໍບໍ່ມີບໍ່? ຂຽດນີ້ພໍໄດ້ກິນ ຝົນຕົກແຮງໆພຸ້ນ. ມື້ຄືນນີ້ໄປຢູ່ບໍ່? ບໍ່ ບໍ່ໄປເລີຍມື້ຄືນນີ້. ເຂົ້າກ້ານແຖວນີ້ແຫຼະ. ໂອ້ຍ ຊິໄດ້ຜູ້ລະສອງສາມໂຕ ຊິໄດ້ແຕ່ຂຽດນ້ອຍໆ. ເວົ້າຕາມຊື່ຂ້ອຍນີ້ ຫາຢູ່ຫາກິນ ກັນກົບກັນຂຽດ ບໍ່ໄດ້ຮູ້ຈັກຮອດຕາກົບຕາຂຽດເລີຍຕຸ. ຮູ້ຈັກຢູ່ອັນນີ້. ບໍ່ຮູ້ເລີຍເຮົາ. ຕາຂຽດມັນກໍແດງ ໂຕຂຽດນ້ອຍນີ້ບໍ່ເຫັນຕາ ຂຽດນ້ຳເຕົ້າ ຂຽດຫຍັງ ຂຽດຄາຄອກຄາຄຳນີ້ ເປັນລະດັບຂຽດນາຂຶ້ນໄປໂຕຊ່ຳຊ່ອງນີ້ ເຫັນຕາມັນໂລດ. ກົບແຮ່ງເຫັນດີ ຄັນຂ້າງແຮ່ງຄັກ ຕາກົບຕາຄັນຂ້າງ. ໂດຍ ຍອມພາຍຫາຢູ່ຫາກິນນີ້ ພໍໄດ້ຢູ່. ບໍ່ໝານ. ມັນບໍ່ໝານ ມັນມັກ ມັນເຄີຍແຕ່ເນາະ. ໂດຍ ມັນລະຊິນເຄີຍເດີ. ເຮົາກະໃສ່ກະຕີບກະຕັບກະກວງກະກຽງນີ້. ໂດຍ ໄປໃສ່ ໂອ້ຍ ພໍໄດ້ ນີ້ແລ້ວ ພຸ້ນ ສີ່ຄັນພຸ້ນ. ໂອ້ຍ ເຂົາວ່າ ນີ້ໆໆ ເຂົາວ່າ ນີ້ຕັນນີ້ ເປັນຫຍັງບໍ່ຢາກກິນປາຕັນນີ້ ເຂົາວ່າ. ໂອ້ຍ ເຮົາວ່າຕັນໄດ້ເດ້ ນ້ອງນຸ່ງລູກຫຼານນະ. ຕັນເຂົ້າໃສ່ປາກນີ້ຍັງບໍ່ມີ ຍັງຊິມາຕັນອັນນີ້ຈັກຫຼາຍ ຈັກລ້ານ ຈັກສິບລ້ານ ຂ້ອຍເວົ້າ. ຊູເຊັດໄຮລາບໍ່ ກູຢາກຕັນຢູ່ວ່າ. ເພິ່ນວ່າຕັນນີ້. ເພິ່ນຢາກໃຫ້ຕັນທາງນີ້ອີກ. ຫ້ອງເຮົາເດ້ທາງນີ້ນະ. ອໍ ຫ້ອງແມ່ເຖົ້າເຮົານີ້ ໄວ້ລ້ຽງປູລ້ຽງປາກິນ. ແລ້ວວ່າ ນີ້ໆໆ ຕັນນີ້ແມ່ນີ້ ກິນປາ ກິນປາ ເຂົາວ່າ. ໂດຍ ໂອ້ ຢາກຢູ່ປານີ້ ມັນຄາລຸງໄກສອນນີ້ແຫຼະ. ລຸງໄກສອນບໍ່ມັກຢູ່ນຳຂ້ອຍ ເຂົາວ່າ ຢູ່ນຳແຕ່ຜູ້ອື່ນ. ແລະໄອ້ໄຮ່ຕູ້ນີ້ຊິ ໄອ້ແບບວ່າໄອ້ປູກໃນນີ້ເລີຍບໍ່? ປູກເລີຍແລ້ວນີ້. ປູກເລີຍແລ້ວ ປູກໄມ້ວິກເດ້ ຊິເຮັດອະນາໄມຫຍັງ ພີລາມ. ໂດຍໆ ປູກວິກປູກເຂົ້າກໍໄດ້. ເດ້ ເຂົາເລີ່ມອະນາໄມແລ້ວ. ຍັງບໍ່ແປນເບິດແລ້ວເນາະ ບັດນີ້ເນາະ. ມາມື້ນັ້ນຍັງຮົກຢູ່ພີ່ນ້ອງ. ບ່ອນໃດມັນຮົກແຮງນະແປະ. ອໍ ທີ່ເພິ່ນຈູດປ່ານີ້ ມັນລາມໄປໄມ້ບິກນີ້ ມັນບໍ່ຕາຍບໍ່ໄມ້ບິກນະຕຸ? ຫັ້ນເດ້ ເຈົ້າເຫັນບໍ່ ເຂົາແກກນະ ເຂົາແກກນະຍັງຕາຍຊ່ຳນັ້ນເດ້. ຫັ້ນເດ້ ເປັນທາງຫັ້ນ ເຂົາແກກບໍ່ໃຫ້ໄປນະ. ຄັນເຂົາບໍ່ແກກນະກໍເສັດໂລດແຫຼະ. ຮຽບຮ້ອຍເລີຍຕິ. ມັນຂຶ້ນໄປ ລາມຂຶ້ນໄປພຸ້ນ. ພຸ້ນພີ່ນ້ອງ ໄມ້ບິກເພິ່ນ ຕາຍ ຈັກໜ້ອຍມັນກໍຄືນນີ້ ໃບອັນກົກ ໃບກົກນ້ອຍກົກໄກ່ມັນ. ຝົນຕົກມານີ້ມັນຂຽວຄືນອີກ. ໂດຍ ແບບນັ້ນ ມັນບໍ່ໄດ້ໄໝ້ ໄຟລວບຊື່ເນາະ. ໄຟລວບ ມັນບໍ່ໄດ້ໄໝ້ກົກມັນເດ້. ໂດຍ ຄັນໄຟລາມໄປທາງພື້ນທາງນັ້ນ ມັນໄໝ້ກົກ ມັນຕາຍເລີຍ. ນີ້ຄືຊຸມນັ້ນຊ່ອງໄຮ່ ອັນເຫັນບໍ່? ໂດຍ ຊ່ອງໄຮ່ ບໍ່ແມ່ນຕາຍໄຟດອກ ແຕ່ມັນຢາກຕາຍຊື່ໃນຊ່ອງໄຮ່ ຈັກເປັນຫຍັງ. ໂດຍ ເຂົາຕັດໄປໝົດ. ບັດຍາມລົດມາເອົາໄມ້ວົງໄມ້ບິກນີ້ ກໍຜ່ານຂົວໃນຫັ້ນບໍ່? ຜ່ານຂົວນັ້ນ ຄືຈະເຈາະໜຶ່ງແຄ່ນີ້. ຂົວຕົວໃດມັນຊິເຈາະ? ຂົວໃນຫັ້ນນະ. ຂົວເຊຫັ້ນ. ເຂົາເອົາຕັ້ງໄວ້ຄືວ່າຈະເຈາະ ລົດໄອ້ 10 ລໍ້ໄປໄດ້ບໍ່? ໄດ້. ໄດ້ບໍ່? ຄັນບໍ່ໄດ້ເຂົາກໍເວັ້ນ ຈັກເຂົາໄປທາງໃດລະ. ຄັນເຂົາບໍ່ຢາກໃຫ້ລົດໜັກໄຕ່ເດ້ ເຂົາຈັ່ງຕັ້ງ. ນັ້ນແຫຼະຈັ່ງວ່ານະ ແຕ່ວ່າຄັນໄຕ່ກໍຕ້ອງເສຍເງິນເດ້. ເສຍເງິນ ໂອ້ ເສຍເງິນໜັກ. ພີ້ເຂົາໄປທາງເທິງພີ້ນະ. ໂດຍ ມັນນ້ຳບ່ອນແກ້ງເດ້ ໄປທາງເທິງພີ້. ທາງເທິງມີແກ້ງ. ໂດຍ ມີແກ້ງແລ້ວລົດຂ້າມໄດ້. ໂດຍໆ ເຂົາບໍ່ເຫັນເຂົາໄປດອກທາງນີ້ ສ່ວນຫຼາຍເຂົາບໍ່ໃຫ້ໄປ. ເມືອງເຂົາບໍ່ໃຫ້ໄຕ່. ລົດໜັກ ຢ້ານມັນເພ ຢ້ານຄົນບໍ່ໄດ້ທ່ຽວໄດ້ທ່ອງ. ເມຍປະຕູກໍບໍ່ຢູ່ຊ້ຳຕິ ໄປຫຼິ້ນບໍ່? ຢູ່ເຮືອນຫຼັງກໍ່ນີ້ບໍ່? ໄປຫຼິ້ນຢູ່ເຮືອນ. ໃຊ່ວ່າເມຍເກົ່າມາ ເພິ່ນມາແລ້ວບໍ່? ມາແລ້ວ. ມາແລ້ວບໍ່? ມາບໍ່ໄດ້ເບິ່ງໜ້າກັນເລີຍນະ. ບໍ່ໄດ້ເບິ່ງໜ້າ ແບບສັດຕູເລີຍມັນນະ. ຂີ້ຄຸຍ ເຮົາວ່າ. ໂດຍ ໂອ້ຍ ໃນໃຈຕົວເອງ. ມັນເອົາ ໂດຍ ຄົນເຖົ້າໆ ຄົນໄທມາ ລົດມາພ້ອມ ລົດມາແຕ່ພຸ້ນ. ອໍ ເພິ່ນ ຜົວເຊົ່າມັນຫັ້ນແຫຼະ. ເພິ່ນມາສົ່ງບໍ່? ບໍ່ມາສົ່ງແລ້ວຜົວມັນ. ອໍ ດຽວນີ້ກໍຢູ່ນີ້ບໍ່? ບໍ່ແລ້ວ ເມືອແລ້ວ. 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 ເມຍເດ້ ເມຍເກົ່າເຈົ້າກໍ ກໍເມືອນຳຫັ້ນແຫຼະ. ມານຳລົດຄັນນັ້ນ ເມືອນຳລົດຄັນນັ້ນ. ເພິ່ນມາຫຼິ້ນຊື່ໆ. ເຖົ້າລຸ້ນຂ້ອຍນີ້ແຫຼະ ເຂົາມາບຸນປີໃໝ່ຫັ້ນເດ້. ໂດຍ ເມືອແລ້ວ. ເມືອແລ້ວ. ແລ້ວເຂົາໄປຖາມຢູ່ພຸ້ນ ເຂົາວ່າ ເຈົ້າຊິເອົາບໍ່ນີ້ ເຈົ້າຊິເອົາເຮັດເມຍຫຼືບໍ່? ໂອ້ ບໍ່ເອົາແຫຼະ ມັນວ່າ ຖ້າຄົນໄທບໍ່ເອົາ ເອົາບໍ່ໄດ້ ເຮົາເຖົ້າແລ້ວ. ບໍ່ກ່ຽວນຳເຖົ້າເນາະ ເຂົາມີຄອບມີຄົວ ມັນກໍຢາກຫຼິ້ນຊື່. ໂດຍໆ ມັນຫາກິນແບບນັ້ນ ເມຍຂ້ອຍຜູ້ນີ້. ກໍຊັ້ນຂ້ອຍບໍ່ປະ. ໂດຍ ບໍ່ດີ ຜູ້ໃດວ່າແຕ່ມີເງິນ ມັນໄປນຳໄດ້ໝົດ. ໂດຍ ເຖົ້າຫຼືໜຸ່ມ. ສົມມຸດວ່າບໍ່ມີເງິນນີ້ກະບໍ່ໄດ້ໄປແລ້ວເນາະ. ໂອ້ ບໍ່ທາງມັນຊິໄປ ມັນກໍບໍ່ໄດ້ ມັນຫາກິນແບບນັ້ນ. ໂດຍ ກໍບໍ່ເວົ້າກັນ. ໂດຍ ຄວາມມັກຕ່າງກັນ. ຄວາມມັກຂອງເພິ່ນພີ່ນ້ອງ ມີແຕ່ຫຼີກເອົາ. ແລ້ວແຕ່ເພິ່ນ. ເຮົາບໍ່ມັກເຮົາຫຼີກເອົາ. ໂດຍ ໂອ້ຍ ແມ່ນໆ ເສັ້ນທາງໃຜເສັ້ນທາງມັນ. ໂດຍ ແຕ່ຫຼາຍຄົນກໍຊິບໍ່ມັກດອກແບບນັ້ນ. ໂດຍ. ແຕ່ໄດ້ແຕ່ນ້ອຍ ແຕ່ອາຍຸ 12 ປີພຸ້ນອີນີ້. ເພິ່ນມາໄດ້ຈັກມື້ເມືອ? ປະມານ ໂອ້ຍ ປະມານສາມເຖິງສີ່ນີ້ແຫຼະ. ດົນເຕີບໄດ໋. ຫຼິ້ນສົງການແລ້ວກໍເມືອເນາະ. ເຮົາບໍ່ໄດ້ໄປໃກ້ດອກ ເຂົາມັດຂອກມັດແຂນ ເຂົາບໍ່ບອກ ເຮົາບໍ່ໄປໃກ້. ໂດຍ. ຄັນບອກເຮົາກໍບໍ່ໄປ. ນະ. ມັນເຮັດຄຶງໄປຄຶງມາເດ້ ຍ່າງໄປທາງນີ້ກັບຜົວເພິ່ນ. ໂດຍ. ຜົວເພິ່ນໄດ້ຫາບນ້ຳ ໄປເລື້ອຍໆ. ກະຢ່າເພິ່ນເນາະ. ກະຢ່າເພິ່ນ. ໂດຍ ກະຢ່າເພິ່ນ. ກໍບໍ່ວ່າກັນ. ບໍ່ວ່າເພິ່ນ. ວ່າແນວນັ້ນ ມັນເປັນຂອງເກົ່າເຮົາແຫຼະ ໃຜຢາກເລັມກໍເລັມຊະ. ກະຢ່າເພິ່ນ ເຈົ້າກໍມີຄອບຄົວແລ້ວເດ້ ເຈົ້າກໍ ເຮົາກໍຜູ້ໃໝ່ແລ້ວ ຢູ່ນຳເຮົາ ບໍ່ໄດ້ໄປໃສມັນ. ເຮົາກໍມັກຄົນແບບນີ້. ໂດຍ. ສັດຊື່ບໍລິສຸດຕໍ່ກັນນີ້ເດ້ ຕໍ່ລູກຕໍ່ຜົວນີ້. ເຮົາກໍມີຄອບຄົວ ເພິ່ນກໍມີຄອບຄົວແລ້ວເນາະ. ກໍບໍ່ວ່າກັນ ແຕ່ກໍ ບໍ່ວ່າກັນພີ່ນ້ອງ. ແຕ່ເຂົາກໍ ເຂົາໄດ້ດີ ເຂົາບໍ່ຢາກປາກຢາກຫຍັງນຳໃດ ພວກເຂົາບໍ່ໄດ້ປາກ. ໂດຍ. ຖາມກໍບໍ່ປາກ ເອີ້ນກິນເຂົ້າກໍບໍ່ປາກ. ເຮົາກໍຢ່າດອກ ເຂົາວ່າ. ໂອ້ ກິນໝີ່ເຈົ້າມາໃຫ້ ເຈົ້າບໍ່ໃຫ້ໝີ່ຂ້ອຍວານນີ້ ຫ້າຖົງ. ບ່າວຕູນ. ເດ້ ກິນໝີ່ເພິ່ນແລ້ວເຊົ້ານີ້. ກິນໝີ່ບ່າວຕູນເອົາມາໃຫ້ບໍ່? ໃກ້ຊິໝົດ ພໍໄດ້ກິນຕໍ່. ກິນກັບເຂົ້າ. ແລະ ຄັນໄດ້ເຂົ້າມາກະມີຂະໜົມມາແລ້ວ ມາຕ້ອນມາຢ້ຽມຕູ້ເອີຍ. ນັ້ນກິນໄປນັ້ນ ເຂົ້າໃສ່ເລັກໆນ້ອຍໆ ເຂົ້າກໍ ຄັນມື້ໃດມີກໍຊື້ມາຝາກຢູ່ ມື້ໃດບໍ່ມີກໍມາແຕ່ໂຕນີ້ແຫຼະຕູ້ເອີຍ. ກໍແນວຄືເກົ່າ ກໍແນວມັນແຫຼະ. ໂດຍ ເອີຍ ຄົນກໍບໍ່ວ່າກັນດອກ. ໂດຍ. ຄົນເຮົານີ້ເງິນຄຳຂອງກິນຫາໄດ້. ໂດຍ. ແຕ່ວ່າໃຈຫາຍາກ. ແມ່ນ. ຄວາມຜູກພັນສາມັກຄີນີ້ມັນຫາຍາກທີ່ສຸດ ກ່ອນຈະຜູກພັນສາມັກຄີກັນໄດ້. ໂດຍ. ຄົນເຮົາໃດ໋ ບໍ່ແມ່ນເວົ້າໄດ້. ໂອ້ຍ ຖົມໜອງ ຖົມມາຮ່ອງຂ້ອຍນີ້ເດ້ ປາດເບີຍ 3 ປີເອົາຂຶ້ນມາກິນສ່ຳຄາສ່ຳຄາໂລດ ປາກິນຫຍ້າປານະ. ຍາມນ້ຳມາມັນຊິບໍ່ໄປເບິດບໍ່ຊະຕຸ? ບໍ່ ບໍ່ໄປ. ບໍ່ໄປ ເຂົາມີວິທີ ເຂົາຕັນທະເລມັນຍັງຢູ່ຊ່ຳນີ້ ໃຫ້ມັນໄປ ເຂົາກໍເຈາະປ່ອງມັນໃຫຍ່ໆ ຊ່ຳຮ່ອງນັ້ນ ມັນກໍໄຫຼໄປທາງນັ້ນ. ເອົາກະໂຕ່ງໄວ້ບໍ່? ທາງນີ້ເຮົາຂັງກ່ອນ. ເຮົາຂັງທາງນີ້ບໍ່ໃຫ້ນ້ຳໄປແຮງຮ່ອງ ໃຫ້ມັນໄປທາງນັ້ນ ທາງ ເພິ່ນວ່າເຮົາຕັນ ເຮົາດຸດທາງນັ້ນ ດຸດແຄມມັນພຸ້ນ ມັນເປັນຮ່ອງຊ່ຳຮ່ອງນັ້ນ. ໂດຍ. ມັນລົງພຸ້ນວ່າ ບັດ 2-3 ປີມັນນະ ມັນແໜ້ນມັນນະເນາະ ຄັນຄູມັນ ເຮົາເອົາຄັນຄູໃຫຍ່ໄດ໋ ເອົາຄັນຄູລົດແລ່ນໄດ້ພຸ້ນໄດ໋. ລົດໄຖລົດຫຍັງແລ່ນໄດ້ ບໍ່ວ່າດອກລົດ 10 ລໍ້ 20 ລໍ້ ໄຖໄດ້ 2-3 ປີຫຍ້າມັນປົ່ງ ເຮົາຈັ່ງຕັນເຂົ້າ ຕັນເຂົ້າບາດນີ້. ໂດຍ. ກໍແລ້ວເລີຍແຫຼະ. ສ່ຳຊິກິນປານ. ຄິດວ່າຊິມາກິນຕົ້ມອຶ່ງນຳເຈົ້າໄດ້ມື້ນີ້ຕູ້. ໂອ້ຍ ຂ້ອຍກໍຢາກຢູ່ດຽວນີ້ ຢາກກິນຢູ່. ຄັນມີເງິນນີ້ຍ່າງແລ້ວ ເຊົ້ານີ້ຂ້ອຍຍ່າງໄປຊື້ແລ້ວ. ຍ່າງໄປຊື້ ຍ່າງລັດໄປພຸ້ນບໍ່? ນີ້ແຫຼະ ລັດທາງລັດ. ພໍດີເຂົາຂາຍຢູ່ໃນຕະຫຼາດຕອນເຊົ້າຫັ້ນແຫຼະ. ມື້ເຊົ້ານີ້ ຂ້ອຍຍ່າງແລ້ວ ຄັນຂ້ອຍມີເງິນນະ. ຈັກໜ້ອຍຍ່າງເລາະລົງຫັ້ນເດີ. ຄັນຢາກ ຍ່າງມາຕົ້ມກິນກັບເມຍຂ້ອຍແລ້ວ. ໂອ້ຍ ບໍ່ຫຼາຍດອກ ຈັກສີ່ຫ້າໂຕກໍພໍໃຈນະ ບໍ່ອີ່ມກໍຢ່າ. ກິໂລລະ 150,000. ພຸ້ນ ກິໂລ 150,000. ຢ່າ ມັນອອກຫຼາຍໆກ່ອນຈັ່ງກິນ. ລຸງເຮີມເພິ່ນຊື້ມາ 2 ໂລ. ປາໂທ້ 300,000 ພຸ້ນນະ. ໂດຍ. ມີເງິນຫຼາຍອີ່ຫຼີລຸງເຮີມນີ້. ໂອ້ ບໍ່ຂຶ້ນມາພີ້ບໍ່? ໃສ? ລຸງເຮີມນະ. ແນ່ ເພິ່ນຕົ້ມຢູ່ຫາ ເຈົ້າກໍຍ່າງລົງຫາ ເພິ່ນກຳລັງຕົ້ມ ເພິ່ນກຳລັງເຮັດຢູ່. ເຄີຍເນາະ ເຄີຍຕອນເພິ່ນ ໂດຍ ເຄີຍກິນ ເຄີຍໄດ້ກິນນະ. ແມ່ນ ສີມືແຊບເລີຍເດ້. ລົງໄປກິນນຳກັນເດີ. ເພິ່ນເຄີຍເຮັດໃຫ້ເຈົ້າກິນຢູ່ບໍ່? ບໍ່ ບໍ່ທັນໄດ້ກິນຈັກ. ລົງໄປລອງຊີມເບິ່ງເດີ ສີມືເພິ່ນເດີ. ຂ້ອຍນີ້ບໍ່ເປັນນະ ຂ້ອຍນີ້ມີແຕ່ເມຍສ່ວນຫຼາຍ. ເພິ່ນເຮັດກັບເຂົ້າເກັ່ງໄດ໋ລຸງເຮີມ. ເບິ່ງ ແຕ່ວ່າຢາກຫັ້ນຢາກນີ້ແຫຼະ ຄືຊຸເຮົານີ້ຊື້ ແລ້ວກໍໃຫ້ລາວເຮັດໃຫ້ກິນຫັ້ນນະ. ບາງຄົນກໍຄືໆຢູ່ ລາວເປັນຄົນເຮັດ ມີແວວ. ບາງເທື່ອກໍອອກເງິນຊ່ອຍກັນ ອອກເງິນຊ່ອຍກັນຫັ້ນແຫຼະ ຊື້. ແນວມັນແຫຼະເຮີ້ຍ ມີແຕ່ຜູ້ດຽວຊື້ກໍເອົາເງິນມາໃຊ້. ແມ່ນ ບໍ່ແມ່ນເສດຖີເວີຍ. ຄົນເກັບຄົນລະ 40 50 ຊ່ອຍກັນ. ຄັນວ່າເສດຖີຄືເສດຖີແຖວເຊໂປນ ແຖວເຊໂນ. ໂອ້ໂທ້ ເພິ່ນ ເພິ່ນກິນ ຄົນຮັ່ງນີ້ບໍ່ແມ່ນຄົນຂີ້ຖີ່. ຄົນຮັ່ງກິນປະຢັດ. ຄົນຮັ່ງບໍ່ແມ່ນຄົນຂີ້ຖີ່. ຄົນຮັ່ງ. ແນວຊັ້ນແຫຼະ ແຕ່ຊັ້ນເພິ່ນຊິຮັ່ງມີເນາະ ເພິ່ນກິນບໍ່ຟຸມເຟືອຍຫັ້ນແຫຼ້ວ. ເຮົາພັດມີ 20 ພັດກິນ 40 ເນາະ ຕິດໜີ້ອີກ ແມ່ນ ຫາຂວດຫາຫຍັງມາໃຊ້ອີກ. ກໍນັ້ນແຫຼະ ເພິ່ນ ໂອ້ຍ ເພິ່ນຈັ່ງມີນະຕູ້. ຄົນຂີ້ທຸກ ຄົນຂີ້ທຸກມີ 10 ກິນ 20. ໂດຍ. ອ່ະ ຂ້ອຍຫາຊອກມື້ອື່ນກໍໄດ້ ກໍ ທຸກນັ້ນນະ. ຄົນທຸກ. ຄືເພິ່ນນະ ມີກັບເພິ່ນແບບວ່າບໍ່ໄດ້ຟຸມເຟືອຍເດ້ ມີແຮ່ງມີ ມີຂຶ້ນໄປບັດນີ້ ມີເພິ່ນມີ 10 ບັດກິນຫ້າ. ແຕ່ກີ້ກໍປະຫວັດລາວນີ້ຂ້ອຍກໍຮູ້ ແຕ່ເບິ່ງເຂົາເລົ່າໃຫ້ຟັງ ຊິມີທຸກຄືກັນ ຄົນຫວຽດ ຄົນຫວຽດກ່ຽວຄົນນັ້ນ. ໂດຍ. ຫາຊື້ໄກ່ ຫາຊື້ແປ້ງນອກແປ້ງນົວຂາຍແຕ່ກີ້ລາວ. ໂດຍ ໂດຍ. ດຽວນີ້ ໂອ້ ມີຕຶກເທົ່າໃດຊັ້ນ ຂາຍຄຳ. ນັ້ນລະ ເພິ່ນມີ 10 ແລະກິນຫ້າເດ້. ຄຳເຮຍເບິບ ຄຳ 100 ເປີເຊັນ ໂດຍ 99 ເປີເຊັນ. ຄຳເຮຍເບິບເພິ່ນກໍນິຍົມເດ້ ຂ້ອຍກໍເຄີຍຊື້ເລື້ອຍໆ ຕອນຢູ່ຊິໂນ ຊື້ຝາກຜູ້ສາວ ກໍສະໄໝນັ້ນເປັນທະຫານໄດ້ເງິນເດືອນຫຼາຍ ຊື້ຝາກຜູ້ສາວຄຳເປັນບາດ. ຊື້ຝາກຜູ້ສາວນີ້ ເອີ ໂອ້ ເຂົາກໍຫຼີ ເຂົາກໍຫຼີໃນຮ້ານຕິດກັນເດ້ ວ່າຊິເອົາມັນແຫຼະ. ໂດຍ ຊື້ຝາກເລີຍ. ເອີ ຊື້ຝາກເລີຍ. ໂອ້ ມັນຊິເມືອນະ ມັນຢາກໃຫ້ເມືອຂຽວ ໃຫ້ເມືອນຳຫຼວງພະບາງ. ໂດຍ ແຕ່ກີ້ແພງບໍ່ຕູ້ ຄຳແຕ່ກີ້? ບໍ່ແພງໃດ ໂອ້ຍ ເທົ່າໃດປະ 5-6 ລ້ານບໍ່ ຕອນໃດ ບໍ່ຮອດຊ້ຳນາເຮີ້ຍ. ປີ 2000 ເທົ່າໃດ 2018 ໂດຍ 2018 ນີ້ແຫຼະ 2017 2018 ບໍ່ແພງ ໂອ້ຍ ອັນດຳສະລຶງນີ້ໃຊ້ຫຼິ້ນ ໃຜຂໍກໍໃຫ້ຊ້ຳນະ. ພວກມີເງິນນັ້ນ ປ້າ ເຕັມຖົງຕະຫຼອດ. ໂອ້ຍ ເຈົ້າລອງໄປດູ ຊຸມື້ນີ້ສະລຶງໜຶ່ງນີ້ 8-9 ລ້ານນະ. ແນ່ ໂທ້ ສອງ ແລະ ສອງສະລຶງກໍ 10 ປາຍລ້ານນະເດ້. ບໍ່ແມ່ນ ຫ້ວຍ 30-40 ພຸ້ນບໍ່ ຊັ້ນບາດໜຶ່ງ. ແມ່ນ. ບາດໜຶ່ງ 4 ສະລຶງໄດ໋. ແມ່ນ. ເປັນບາດໄດ໋. ດຽວຊຸມື້ນີ້ບາດໜຶ່ງມັນ 50,000 ປາຍແລ້ວ. ໂອ້ ຄິດເອົາລະ 50,000 ປາຍ ມັນຖືກເທົ່າໃດເງິນເຮົາຊັ້ນນະ? ໂອ້ 50,000 ປາຍກະ 30 ລ້ານ. ເຮົາບໍ່ຮູ້ແຫຼະ ເງິນບາດບໍ່ເຄີຍໃຊ້ເງິນ. ປະມານ 30 ປາຍລ້ານ. ຄືເມຍເກົ່າມັນຫຼິ້ນແຕ່ເງິນບາດ. ຮູ້ລະ. ໂດຍ. ເອົາຜົວໄປເລື້ອຍໆ ມາແຕ່ກີ້ ມາສອງສາມເທື່ອ ປ່ຽນໜ້າເລີຍ ມາຊຸດນີ້ແຮງໜັກ. ໂດຍ. ແຮງມີລົດເບັນ ລົດອັນນັ້ນນະ. ໂດຍ. ມາ ຫາກິນມັນ ເປີມູນມັນນັ້ນ. ໂດຍ. ເປັນລາຄາຂະໜາດເວີຍ. ເອົາ ເພິ່ນໃຊ້ເປັນເດ້. ໃຊ້ເປັນເນາະ. ເອີ ໂອ້ ໂດຍ ກະຢ່າເພິ່ນເນາະ. ພໍ່ແມ່ກິນນ້ຳມັນໄດ້ບໍ່ຕິ. ໂດຍ ມັນ ແມ່ນ ເພິ່ນຫາລ້ຽງພໍ່ແມ່ດີແລ້ວເນາະ. ເອີ ຫາລ້ຽງພໍ່ແມ່ກຸ້ມ. ເອີ ເອີ ໂດຍ ໂດຍ ເອົາເດີ ສະຕູເດີ ໄອ້ກັບປະເດີຕູ້ເດີ. ໃຫ້ຍ່າງລົງໄປພຸ້ນອີກ. ແມ່ນຫຍັງນໍ ໄລ່ ແມ່ນຫຍັງນໍ ໄລ່ອັນເພິ່ນອັນນັ້ນນະ. ບ່າວໄລ່ພາລຸຍ. ເອີ ສາຍາເຈົ້າ ແມ່ນໆໆ. ໂດຍ. ບ່າວຕູນ ບ່າວ ຊື່ຊ່ອງເພິ່ນນະ. ຊ່ອງ ປະທານປ້ອງ Channel. ປະທານ ປະທານປ້ອງ. ເອີ ປະທານປ້ອງ Channel. ປ້ອງ Channel. ໂດຍ ປະທານປ້ອງ Channel. ຊື່ຊ່ອງ ເຈົ້າ ເພິ່ນ ບ່າວລຸຍພາລຸຍເນາະ. ບ່າວໄລ່ພາລຸຍ. ບ່າວໄລ່ພາລຸຍ ແມ່ນແລ້ວ. ໂດຍ ອັນນັ້ນທີ່ວ່າຜູ້ອ້ວນໆນະ ລຸງເຮີມ Channel. ເອີ Channel ສອງຄົນ Channel. ໂດຍ ແລະມີອີກຜູ້ໜຶ່ງ ບ່າວລາວສະຕູດິໂອ ຫຼາຍ ໃນທີມງານນະ ມີຢູ່ 10 ປາຍຄົນ ຫຼື 20 ຄົນພຸ້ນແຫຼະ ໃນທີມງານນະ. ລາວມາບໍ່ ບ່າວໄລ່ສະຕູດິໂອ ຄືບໍ່ເຫັນມາຈັກເທື່ອ? ບ່າວລາວຫັ້ນບໍ່? ບ່າວລາວ ບ່າວລາວສະຕູດິໂອມາ ມື້ນັ້ນເພິ່ນກໍມາຢູ່ ມາ ດຽວນີ້ເພິ່ນກໍມາ ເພິ່ນຍັງຢູ່ພຸ້ນຢູ່ດຽວນີ້. ເອີ ຍັງເຝົ້າຕົ້ມອຶ່ງເນາະ. ໂດຍ ຈັກໜ່ອຍໄປເດີ. ເອີ ເອີ ຄັນຢາກໄດ້ກິນໝາຍປີຮະ. ໂດຍ ເອົາ ວັນນີ້ທາງບ່າວໄລ່ກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລ່ພາລຸຍ. ສຳລັບຄລິບນີ້ ບ່າວໄລ່ກັບຕູ້ນ້ອຍເນາະ ໄດ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ. ສະບາຍດີເນາະ. ເອົາ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ໂດຍ. ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນເດີ. ໂດຍ ໄປ ໃຫ້ສົມຄວາມຫວັງໃນຄວາມຊອບ. ໂດຍ. ມັກໂຕນີ້ໃຫ້ສົມຄວາມຫວັງ ໃຫ້ມັນຄົນເບິ່ງຄົນຫຍັງຫຼາຍໆ. ໂດຍ. ອັນນີ້ ເອົາ ໄປພີ່ນ້ອງ ກໍບໍ່ວ່າກັນ.